ມາບາດນີ້ ແຮງບິກໆ 100 ໂລເລີຍ 100 ໂລເລີຍ. ໂອ້ ໂຕນີ້ອາດຈະ 100 ປາຍ ນີ້ 100 ປາຍ ໂຕນອນຢູ່ນີ້ ນີ້ ຖືເກີນ 100 ເລີຍ. ໂອ້ ເກີນ 100 ເລີຍ FC ກິນແລ້ວນອນ ອຸດໆ ໂອ້ ກົ້ນໂຢດເບິດແຫຼະ. ເອົາ ຕາມເຫັນໃນຄລິບເດີ FC ເດີ. ໂອ້ ໂອ້ຍ ຄືລາຄາຍັງບໍ່ໄດ້ກັນເນາະ ຖ້າລາຄາໄດ້ນີ້ ພ້ອມເພ ພ້ອມເພ. ຄອກທີສອງ FC ທຸກຄົນ ໂຫ ແຮງບິກຈິວເລີຍໂຕນີ້ ບິກໆ ໂອ້ຍ ຄອກນະ. ບິກເລີຍ. ເບິ່ງສາຍຕາເພິ່ນ ສາຍຕາເພິ່ນ ເບິ່ງ. ລຸກຈົນບໍ່ຢາກໄດ້ເດ້ໝໍນະ ອ້ວນແຮງ ຄ້ານໄປ. ໂອ້ ຢຽບກັນແລ້ວນີ້ ມີບາດແຜແລ້ວນີ້. ດຽວ ໂອ້ຍ ບໍ່ຊິສັກແລ້ວ. ອໍ ນັ່ງຊະໝ່ວຍສອງເທື່ອ. ໃສ່ແລ້ວໂຕທ້ອງນັ້ນແລງ ໃສ່ໂຕທ້ອງນັ້ນນະ ສາມໂຕໄດ໋ ເປັນສາມໂຕພຸ້ນ. ເບິ່ງຄັກເດີ ຫັ້ນໂຕໜຶ່ງ ສາມໂຕແລ້ວເປັນໜຶ່ງ. ໄຄຢູ່ມັນບໍ່ໃຫຍ່ເນາະ. ນີ້ເດ້ໂຕນີ້. ອໍ ຢ່າມັນ ຢ່າມັນ ຄັນວ່າມັນສ່ຳນັ້ນນະ ບໍ່ເປັນຫຍັງ. ສາມໂຕເນາະ. ເອົາ ເຮົາກໍຊິມາແວ່ຢ້ຽມຊົມເຈົ້າຂອງຟາມເພິ່ນ ເພິ່ນເອົາຫົວອາຫານໃຫ້ພຸ້ນ ລໍຕ້ອນຮັບພຸ້ນ ເຂົ້າໄປມັນຫຍຸມເລີຍ. ໂອ້ ເບິດມື້ລະສອງສາມສອບ ປາດໂທ້ ໃສ່ສອບໜຶ່ງເລີຍແມ່ນບໍ່? ປາດໂທ້ ມັນກຳລັງເລີ່ມເຕີບໂຕອາຫານ. ກຳລັງຈະເລີນອາຫານ. ປູ້ ໂຕນັ້ນເນາະ ເອົາອອກມາແຕ່ຄອກນັ້ນ ກົ້ນມັນນະ. ທ້ອງດູນນີ້ ສາມໂຕເລີຍ. ພໍລາວລຽລ້າງແລ້ວໄດ໋ນີ້ເນາະ. ຄອກນີ້ 21 ໂຕເນາະ ຄອກນີ້ FC ໂອ້ ຍາດກັນກິນນ້ຳເດີພຸ້ນ. ມື້ລະສອງສອບ ສາມສອບ ໂອ້ ໄຫວບໍ່? ໄປໂລນີ້ ຄອກໃຫຍ່ນີ້ ຢຽບ 100 ປາຍໂລ 100 ປາຍໂລໂລດແລ້ວນີ້. ແມ່ຄ້າຈະຊື້ປາກເຊບໍ່? ທັງລະສອບເລີຍ. ໂຕ ມັນຄືຍັງອັນນັ້ນຢູ່ ບໍ່ລ້າງອີກບໍ່ແລງ? ບໍ່ລ້າງອີກບໍ່? ລ້າງກໍໄດ້. ເບັ່ງອີ່ຫຼີເນາະ ແຕ່ລະຄອກ. ມັນຂຶ້ນແລ້ວເດ້ 38 ແລ້ວເດ້. ມື້ນີ້ຊິບໍ່ຮອດບໍ່ 39 ມື້ນີ້. ມັນຂຶ້ນມື້ວານນີ້ 2-3 ພັນກີບ ມື້ກ່ອນນີ້ 30 ພັນກີບ ຖາມມື້ວານນີ້ 38. ເຂົາວ່າເຂົາຈະຂານມາໄດ້ໝູຢູ່ໃສ ເຂົາວ່າ. ບອກເຂົາຢູ່ວ່າຢູ່ເຂດພຸ້ນແຫຼະ ວ່າໄຊພູທອງເດີວ່າ ນາແກວ່າ ເບິ່ງເອົາວ່າ ມັນເປັນຕາບໍ່. ເຮົາກໍຊິມາອາບນ້ຳໃຫ້ພວກເພິ່ນເລີຍ FC ທຸກຄົນ ບາດນີ້ພຸ້ນ. ເມືອຈໍເບິ່ງເຂົ້າອ້າຍກໍໄດ້ ທິດຊິມານີ້ແຫຼະ ມັນກໍຄາ ຍັງຄາໄປເດີນສຳຫຼວດຢູ່. ມັນອາບນ້ຳພຸ້ນ ພຸ້ນ ອາບນ້ຳໃຫ້ພຸ້ນ ພຸ້ນ ພຸ້ນ. ອາບນ້ຳໃຫ້ເພິ່ນກໍໂຕຂາວຈັ້ວທຸກຄົນບາດ. ໂອ້ ຄັນໄດ້ອາບນ້ຳແລ້ວກໍຄັກແຫຼະ ຄັນເພິ່ນໄດ້ອາບນ້ຳນະ. FC ທັງ YouTube ຖ້າວ່າເຫັນແລ້ວກໍ ຖ້າວ່າຕ້ອງການໝູເນາະ ຫຼືວ່າໝູຂຸນນີ້ ຕິດຕໍ່ພວກເຮົາໄດ້ເນາະ. ນີ້ ພວກເຮົາພ້ອມປ່ອຍ ຖ້າລາຄາໄດ້ກັນນີ້ ເຫັນບໍ່? ນີ້ ກໍຊິອາບນ້ຳໃຫ້ເຫັນງາມໆ ໃນນີ້ເລີຍ. ນີ້ ກໍໄດ້ອາບນ້ຳແລ້ວພຸ້ນນະ ພຸ້ນ. ໂອ້ ມັນໄປຍາກ ອ້ວນຫຼາຍ ນອນເລີຍ ນອນກິນເລີຍພຸ້ນ. 10-20 ມື້ບໍ່ໄດ້ມາຈອບເພິ່ນ FC ໃຫຍ່ເບິດລະ. ໃຫຍ່ເບິດແລ້ວ. ເອົາ ບາຍບາຍ FC ທຸກຄົນເນາະ ຝາກກົດໄລກົດແຊແດ່ເດີ ຝາກຊົມຄລິບຕໍ່ໄປ ບາຍບາຍ.